ວິດີໂອນີ້ແມ່ນຈະມາສອນກ່ຽວກັບການແຕ້ມປະຕູໃນໂປຣແກຣມເຣວິດ. ກ່ອນອື່ນແມ່ນຄລິກໄປທີ່ໄຟລ໌ ມາທີ່ແນວ ເລືອກເປັນແຟມິລີ. ຖ້າຄອມຂອງທ່ານໃດທີ່ຍັງບໍ່ທັນມີແທັບພວກແຟມິລີໂຕນີ້ມາໂຊຢູ່ໃນໜ້າຕ່າງໂຕນີ້ ແມ່ນໃຫ້ຄລິກໄປທີ່ມາຍຄອມພິວເຕີ ເລືອກໄປທີ່ຊົງຊີ ໄປເລືອກທີ່ໂປຣແກຣມດາຕ້າ. ຖ້າຄອມຂອງຜູ້ໃດທີ່ຍັງບໍ່ທັນມີໂປຣແກຣມດາຕ້າໂຕນີ້ ແມ່ນໃຫ້ໄປເປີດທີ່ຊົງຊີພີຂອງເຮົາ ຄືເຂົ້າມາໂຕນີ້ ຊົງຊີ ຄລິກເຂົ້າໄປ. ຖ້າບໍ່ເຫັນໂປຣແກຣມດາຕ້າໂຕນີ້ ແມ່ນໄປທີ່ວິວ ແລ້ວໄປຕິກໃສ່ໂຕໄຮເດັນແທັບໂຕນີ້ ຈະໂຊເປັນໂປຣແກຣມດາຕ້າເຂົ້າມາ. ຄລິກໃສ່ໂຕນີ້ ຈຶ່ງເຫັນໂປຣແກຣມດາຕ້າ. ເຂົ້າໄປທີ່ໂປຣແກຣມດາຕ້າ ແລ້ວໄປເລືອກທີ່ອອໂຕ້ເດັສ ເລືອກທີ່ອາວີທີ 2020. ໂຕນີ້ຖ້າຄອມຂອງທ່ານໃດທີ່ໃຊ້ໂປຣແກຣມ ຫຼື ເວີຊັນ 2017 18 19 ແມ່ນອາດຈະມີອາວີທີເປັນ 17 18 ຫຼື 19 ຄືໂຕນີ້ ອາວີທີ 2020 ຄືເຣວິດເວີຊັນ 2020. ຄລິກເຂົ້າໄປ ເລືອກທີ່ແຟມິລີເທັມເພລດ ໄປທີ່ອັງກິດ 1 ໄປເລືອກທີ່ດໍ ດໍຄືໂຕນີ້ ມັນຈະມາແຕ້ມປະຕູ ແລ້ວຄລິກໂອເພິ້ນ. ເວລານີ້ຈະເຂົ້າມາຫາໜ້າຕ່າງຂອງການແຕ້ມປະຕູ ແລະ ສັງເກດເບິ່ງຕົວເລກໂຕນີ້ ຫົວໜ່ວຍມັນຈະເປັນແນວ. ສະນັ້ນ ວິທີການປ່ຽນຫົວໜ່ວຍແມ່ນໄປທີ່ແມເນຈ ໄປທີ່ໂປຣເຈັກຢູນິດ. ຄຳສັ່ງເລັງໂຕນີ້ຄືຄວາມຍາວ ເຮົາກຳນົດເປັນມິນ. ຕົວຢູນິດໂຕນີ້ຍັງເປັນແນວ ໃຫ້ເລືອກມາທີ່ມິລລີແມັດເຕີ ຄລິກໂອເຄ ຄລິກເຂົ້າມາ ຄລິກທີ່ຝາໂຕນີ້ ໂຕນີ້ຈະເປັນຝາ ມາທີ່ເອດິດ ໄທ ແລ້ວກົດທີ່ເອດິດ ຂຽນຝາໂຕນີ້ ຄວາມໜາຂອງຝາເປັນ 100 ມິນ ຄລິກໂອເຄ. ໂຕນີ້ຈະເປັນຕົວທີ່ເຂົາເຈົ້າຂຽນຢູ່ໃນໂປຣແກຣມມາວ່າ ໂຕນີ້ຈະເປັນເພລນໂປຣເຈັກຊັນ ເອັກສະເຕີເນີລ ໂຕນີ້ກັບໂຕນີ້ຈະເປັນນອກແລະໃນ ຄືໂຕນີ້ເຮົາລົບໄປ ບໍ່ເອົາກໍໄດ້ ໂຕນີ້ລົບໄປ ໂຕນີ້ກໍລົບໄປ ໂຕນີ້ ຄລິກໃສ່ໂຕນີ້ ແລ້ວກົດຕົວອີຄິວ ໂຕນີ້ຈະເປັນຄວາມກວ້າງຂອງປະຕູ ຄືຖ້າເຮົາຕ້ອງການປະຕູໂຕນີ້ກວ້າງເທົ່າໃດ ມີແຕ່ເຮົາປ້ອນຄ່າເຂົ້າໄປ. ສົມມຸດປະຕູໂຕນີ້ກວ້າງເປັນ 80 ເຮົາກໍປ້ອນຄ່າໂຕນີ້ເປັນ 400 ແລ້ວຄລິກເສັ້ນ ເຣເຟີເຣັນເສັ້ນນີ້ ປ້ອນຄ່າໂຕນີ້ 400. ດຽວນີ້ເຮົາປ້ອນໂຕນີ້ ໂຕນີ້ກໍກາຍເປັນ 514 ຄືກັນ ຄືເຮົາລົບໂຕນີ້ຖິ້ມ ໄປເປັນແທັກຂະໜາດໃໝ່ ແທັກໂຕນີ້ ມາໂຕນີ້ ກົດໂຕນີ້ ປ້ອນຄ່າໂຕນີ້ ຄລິກໃສ່ເສັ້ນເຣເຟີເຣັນໂຕນີ້ ແລ້ວຄລິກໃສ່ຕົວເລກ 914 ໂຕນີ້ ດັບເບິນຄລິກເຂົ້າໄປກໍໄດ້. ຖ້າເຮົາດັບເບິນຄລິກເຂົ້າໄປແປງຕົວເລກບໍ່ໄດ້ ເຮົາບໍ່ຈຳເປັນຕ້ອງມາແປງຢູ່ໃນໜ້າຕ່າງໂຕນີ້ ໃຫ້ເຮົາຄລິກເຂົ້າໄປທີ່ເອັກສະເຕີເນີລໂຕນີ້ ເຮົາຄລິກເຂົ້າໄປ ມາຄລິກໃສ່ຕົວເລກໂຕນີ້ ເຮົາກໍຂຽນເປັນ 800 ໂອເຄ ມາແປງຢູ່ໃນນີ້ກໍໄດ້. ໂຕນີ້ເປັນຄວາມສູງຂອງປະຕູ ເຮົາຕ້ອງກຳນົດຄວາມສູງ ສົມມຸດປະຕູໂຕນີ້ສູງ 2 ແມັດ 10 2 ແມັດ 10. ກ່ອນທີ່ເຮົາຈະໄປແຕ້ມໄດ້ ເຮົາຕ້ອງມີເສັ້ນເຣເຟີເຣັນເພລນ ຄືຄລິກໄປທີ່ຄຳສັ່ງຄຣີເອດ ເຣເຟີເຣັນເພລນ ຕ້ອງມີເສັ້ນໂຕນີ້ມາອ້າງອີງ. ກ່ອນອື່ນຕ້ອງກຳນົດເປັນຄວາມໜາຂອງວົງກົບ. ສະນັ້ນ ດຽວນີ້ເຮົາຄລິກໃສ່ເສັ້ນໂຕນີ້ ແມ່ນບໍ່ໄດ້ ຈະຕິກໃສ່ຝາໂຕນີ້ ແມ່ນໃຫ້ເຮົາໄປ ເກດເຫັນຄຳສັ່ງຢູ່ໃນລຸ່ມຕົວນີ້ຈະເປັນ section element by face ຕົວນີ້ ຕິກໃສ່ຕົວນີ້ໃຫ້ເປັນໄມ້ຄູນ ແລ້ວຈຶ່ງມາຕິກໃສ່ເສັ້ນຕົວນີ້ ຕິກໃສ່ ໂອເຄ ແລ້ວມາປ້ອນຄ່າຕົວນີ້ເປັນ 50 ຕົວນີ້ກໍເປັນ 50 50 ຕົວນີ້. ຫຼັງຈາກທີ່ໄດ້ 50 ຕົວນີ້ ແມ່ນວິທີການແຕ້ມຕົວບານປະຕູ ແມ່ນຄລິກໄປທີ່ຄຳສັ່ງ Create ເລືອກ Extrusion ເລືອກຄຳສັ່ງ Rectangle ຄລິກທີ່ຂອບເທິງ ລາກລົງຫາຂອບລຸ່ມ ຕົວນີ້ຕິກໜຶ່ງຄູນ ລັອກກະແຈຕົວນີ້ໄວ້. ສ່ວນຕົວຢູ່ລຸ່ມບໍ່ໄດ້ມີ ກໍລົບຖິ້ມ. ຄລິກໄປທີ່ຄຳສັ່ງ Rectangle ອີກເທື່ອໜຶ່ງ ເພື່ອມາແຕ້ມຕົວຂອບໃນນີ້. ຕົວນີ້ກໍລັອກໄວ້ຄືເກົ່າ. ເສັ້ນລຸ່ມລົບຖິ້ມ ແລ້ວໃຊ້ຄຳສັ່ງ Line ຂີດເສັ້ນນີ້ຫາເສັ້ນນີ້ ລັອກໄວ້ ຂີດເສັ້ນນີ້ຫາເສັ້ນນີ້ກໍລັອກໄວ້ຄືກັນ. ຈາກນັ້ນກົດໝາຍຖືກ ສັງເກດເບິ່ງເປັນຮູບ 3D view 3D ສັງເກດເຫັນວ່າ ວົງກົບປະຕູຕົວນີ້ ອາດຈະອອກມາຂ້າງນອກຕົວນີ້. ເວລາຕົວນີ້ແມ່ນໃຫ້ເຮົາມາກຳນົດຕົວນີ້ເນາະ ຄລິກຕົວນີ້ ກຳນົດຕົວຄ່າທີ່ເຂົາເຈົ້າຂຽນວ່າ Extrusion End ຕົວນີ້ຕ້ອງເປັນ 50 ສ່ວນຕົວ Extrusion Start ຕົວນີ້ເປັນລົບ 50 ຈະໄດ້ຢູ່ໃນຂອບໃນຕົວນີ້. ຕໍ່ໄປແມ່ນການເຈາະວົງກົບປະຕູຕົວນີ້ ເພື່ອໃຫ້ບານພໍດີເຂົ້າກັບຕົວທີ່ເຮົາເຈາະນັ້ນ ແມ່ນໄປທີ່ຄຳສັ່ງ Create ເລືອກ Sweep ຂໍໂທດ ບໍ່ແມ່ນນະ ຕິກຕົວ Cancel Edit Model ຕົວນີ້ ຄລິກທີ່ຄຳສັ່ງ Create ເລືອກ Void From ເລືອກ Void Sweep ເລືອກຄຳສັ່ງ Pick Edge ປິດເຂົ້າໄປ. ຕົວນີ້ຕົວເຈາະປະຕູ. ເຮົາຈະປິ່ນເປັນດ້ານ ເປັນດ້ານຕົວນີ້ ຫຼືເຮົາເຂົ້າໄປທີ່ Left Bevel ຕົວນີ້ອາດຈະງ່າຍກວ່າ ມັນຈະເຫັນຊັດເຈນກວ່າ. ແລ້ວຄລິກໄປທີ່ໝາຍຖືກຕົວນີ້ ຄລິກໄປທີ່ Modify Sweep ຈຶ່ງເຫັນຄຳສັ່ງ Edit Profile ເພື່ອຈະແຕ້ມຕົວນັ້ນ. ຄລິກໄປທີ່ ໃຊ້ຄຳສັ່ງ Line ຄລິກມາຕົວນີ້ ຄື ເຮົາຈະເຈາະເປັນປະມານ 30 10 ເນາະ ຄວາມໜາ 10 ຄື 1 ເຊັນ ມາຕົວນີ້ຄື 30 ກົດໝາຍຖືກ ເຂົ້າໄປທີ່ Edit Mode Modify Sweep ກົດໝາຍຖືກ ຄລິກໄປທີ່ 3D ຕົວນີ້ຈະເປັນຕົວທີ່ເຮົາເຈາະວົງກົບປະຕູ. ຕໍ່ໄປແມ່ນໄປແຕ້ມຕົວບານ ຄືເຮົາຄລິກໄປທີ່ ເລືອກໄປທີ່ດ້ານ Exterior ຕົວນີ້ຄືເກົ່າ. ຕົວນີ້ເປັນຕົວທີ່ເຮົາມາກຳນົດບານປະຕູ ແມ່ນເຮົາຕ້ອງໄດ້ມີເສັ້ນ reference ຄືກັນ. ສົມມຸດປະຕູຕົວນີ້ເຮົາຈະແຕ້ມໃຫ້ຄືກັນກັບຕົວທີ່ຢູ່ໃນ ຄືຕົວທີ່ຢູ່ໃນໂປຣເຈັກ ເຮົາຈະແຕ້ມຄືແບບຕົວນີ້ ແລ້ວກໍມາເຂົ້າດ້ານ Exterior ນີ້ຄືກັນ ແລ້ວໄປສ້າງເສັ້ນ reference plane ຄລິກທີ່ຄຳສັ່ງ Create ເລືອກ reference plane ນີ້ເປັນຕົວກຳນົດບານປະຕູ. ແລະ ຢູ່ໃນຂອບຕົວນີ້ຕ້ອງມີບານຄືກັນ ແລະ ຢູ່ໃນເຄິ່ງກາງຕົວນີ້ຕ້ອງໄດ້ມີເສັ້ນ ຄ່າກໍຄືຕົວນີ້ ເສັ້ນຕົວນີ້. ຄືເສັ້ນຕົວຢູ່ເຄິ່ງກາງແມ່ນຕິກໃສ່ເສັ້ນຕົວເຄິ່ງກາງຕົວນີ້ ແລ້ວຕິກຕົວພິນຕົວນີ້ອອກໄປ ໃຊ້ຄຳສັ່ງ Dimension Text ຕົວນີ້ ມາຕົວນີ້ ມາຕົວນີ້ ແລ້ວກົດ EQ ເສັ້ນຕົວນີ້ຈະຍັດມາຢູ່ໃນເຄິ່ງກາງຕົວນີ້ ລົບ EQ ຕົວນີ້ອອກໄປ. ຄລິກແລ້ວກໍກົດປຸ່ມ Delete ຢູ່ໃນແປ້ນພິມ. ຕົວນີ້ແມ່ນເປັນບານຂອງປະຕູ ກຳນົດຄວາມກວ້າງເປັນ 80 ຫຼືຈະໃສ່ເປັນ 90 ກໍແລ້ວແຕ່. ຕົວນີ້ເຊັ່ນກັນ 90. ຕົວນີ້ກໍປ່ຽນເປັນ 90 ແລ້ວຕົວນີ້ເຮົາກຳນົດຄວາມສູງປະມານ 600 ຕົວນີ້ 600 ມັນຈະຕ່ຳລົງ ເອົາປະມານ 800. ຕົວນີ້ເອົາປະມານ 60 ກໍຈະຢູ່ໃນປະມານຕົວນີ້ເນາະ. ເຊິ່ງຕົວເຄິ່ງກາງຕົວນີ້ແມ່ນເຮົາໃຊ້ຄຳສັ່ງ Create ເລືອກ Reference Plane ຂີດຈາກເສັ້ນນີ້ມາຫານີ້ ແລ້ວກຳນົດຄ່າໄລຍະຕົວນີ້ເປັນ 30. ຄລິກຕົວນີ້ ໃຊ້ຄຳສັ່ງ Mirror ຕົວນີ້ 30 ເປັນ 60 ກັນ. ໄປທີ່ຄຳສັ່ງ Create ເລືອກ Extrusion ເລືອກຄຳສັ່ງ Rectangle ແຕ້ມບານປະຕູ. ລັອກກະແຈຕົວນີ້ໄວ້. ກະແຈຕົວນີ້ກໍຕ້ອງລັອກໄວ້ຄືກັນ. ຕົວລຸ່ມນີ້ຈະເປັນແຜ່ນໃຫຍ່ ຕົວນີ້ລັອກເຂົ້າໄປຄືກັນ. ເສັ້ນລຸ່ມນີ້ ຄລິກໃສ່ ແລ້ວກົດປຸ່ມ Delete ຢູ່ໃນແປ້ນພິມ ລົບເຂົ້າໄປ. ໃຊ້ຄຳສັ່ງ Line ຂີດຕົວນີ້ມາຫາເສັ້ນຕົວນີ້ ແລ້ວລັອກກະແຈຕົວນີ້ໄວ້. ຕົວນີ້ກໍເຊັ່ນກັນ. ຫຼັງຈາກທີ່ໄດ້ແລ້ວ ກົດໝາຍຖືກ Finish ໄປເບິ່ງເປັນປິດກູບ 3D ຈະເປັນຕົວນີ້ ຫຼືເຮົາຈະຄລິກໄປທີ່ດ້ານ Left ຕົວນີ້ ກຳນົດບານປະຕູຕົວນີ້ ນີ້ຕ້ອງໃຫ້ເຊິ່ງໜ້າກັບຕົວນີ້ ແລ້ວຕົວນີ້ຕ້ອງຢູ່ໃນລະດັບ 30 ຄວາມໜາຂອງ 30 ຕົວນີ້ ໄປທີ່ 3D ຈະເຫັນວ່າບານປະຕູຂອງເຮົາຈະໄດ້ແລ້ວ. ຕໍ່ໄປແມ່ນການແຕ້ມໄມ້ຕົວທີ່ຢູ່ເຄິ່ງກາງຕົວນີ້ ຄືຄລິກໄປທີ່ Extrude ຕົວນີ້ຄືເກົ່າ ແລ້ວໄປທີ່ Create ເລືອກ Extrusion ເລືອກຄຳສັ່ງ Rectangle ຕົວນີ້ຈະເປັນບານໄມ້ ທີ່ເປັນລາຍ ຕົວນີ້ກໍດຶງເຂົ້າມານີ້ຄືເກົ່າ. ຕົວນີ້ອາດຈະບັງກວ່ານິດໜຶ່ງ ອາດຈະຢູ່ໃນລະດັບປະມານນີ້. ກົດໄປທີ່ຮູບ 3D ກໍຈະເປັນຕົວນີ້ ຕົວປະຕູທີ່ເຮົາຕຽມໄດ້. ຕໍ່ໄປແມ່ນໄປ add parameter ໃສ່ປະຕູຂອງເຮົາ ເພື່ອໃຫ້ເຮົາໄປໃສ່ສີຂອງ material ໄດ້ຕາມໃຈ. ຄລິກໄປທີ່ວົງກົບປະຕູ ແລ້ວຄລິກໄປທີ່ທາງທ້າຍຂອງຕົວ material by category ຕົວນີ້ ເພື່ອໄປສ້າງ parameter. ຄລິກທີ່ new parameter ຕົວນີ້ຂຽນເປັນວົງກົບ ໂອເຄ ຕົວນີ້ເປັນບານ ເຮົາຈະເອົາພ້ອມກັນກັບຕົວນີ້ ແລ້ວກໍກົດ control ຄ້າງໄວ້ ແລ້ວເລືອກຕົວນີ້ ໄປທີ່ add parameter new parameter ຕົວນີ້ຈະຂຽນເປັນບານ ກົດໂອເຄ. ຄລິກໄປທີ່ family type ຈະສັງເກດເຫັນວ່າຈະມີແທັບ material and finish ຕົວນີ້ຈະເປັນບານ by category ຕົວນີ້ ໃຫ້ເຮົາມາເລືອກເປັນວັດສະດຸຂອງປະຕູ ເຊັ່ນຈະເປັນໄມ້ ເຮົາກໍຄລິກທີ່ create new material ຕົວນີ້ ແລ້ວຄລິກຂວາ rename ຈະຂຽນເປັນ wood ເປັນໄມ້ ເປັນພາສາອັງກິດ wood ໄປທີ່ Open Close Access Browser ຕົວນີ້ ຕົວທີ່ໄປເລືອກເປັນວັດສະດຸຂອງໄມ້ ຄລິກໃສ່ຕົວທີສອງ Appearance Library ຕົວນີ້ ມາເລືອກທີ່ຄຳສັ່ງ wood ພວກນີ້ຈະເປັນພວກໄມ້ ຈະໃສ່ຕາມໃຈ ເຮົາຈະເອົາສີແນວໃດກໍເລືອກເຂົ້າໄປ. ຖ້າເຮົາເລືອກໄດ້ສີຕາມໃຈໃນຕົວນີ້ແລ້ວ ມີແຕ່ ສົມມຸດຂ້ອຍເອົາສີຕົວນີ້ ແລ້ວຄລິກເຂົ້າໄປ ອາດຈະເຫັນສີຂອງໄມ້ເຮົາຢູ່ໃນດ້ານຕົວນີ້ເຂົ້າໄປ ແລ້ວຄລິກໂອເຄ. ຕົວວົງກົບຕົວນີ້ກໍເປັນໄມ້ຄືກັນ wood ຄືກັນ ແລ້ວຄລິກໂອເຄ. ໂອເຄ ເຮົາຈະສັງເກດເຫັນວ່າປະຕູຂອງເຮົາໃສ່ material ຂອງໄມ້ມາແລ້ວ. ຖ້າເຮົາຢາກໄດ້ material ທີ່ໄມ້ທີ່ວ່າມັນງາມກວ່າຕົວນີ້ ໃຫ້ເຮົາໄປເລືອກ. ຕໍ່ໄປ ຈາກຊິ້ນສ່ວນຕົວນີ້ ເຮົາຕ້ອງໄດ້ເຈາະໃຫ້ມັນເປັນຫຼ່ຽມງາມໆ ບໍ່ໃຫ້ເປັນຫຼ່ຽມສີ່ເກຕົວນີ້ ແມ່ນເຮົາຄລິກໄປທີ່ຄຳສັ່ງ create ໄປທີ່ void form void form ຄລິກໄປທີ່ void sweep ເລືອກທີ່ຄຳສັ່ງ displace displace ຕົວນີ້ ຄລິກ finish edit model ໝາຍຖືກຕົວນີ້ ເພື່ອຈະທຳການໄປແຕ້ມ ຄືຕົວ edit and sweep ຕົວນີ້ ແມ່ນຄລິກໃສ່ ຈຶ່ງເຫັນຕົວ edit model edit profile ຕົວນີ້ຊໍຂຶ້ນມາ. ໝູນໄປດ້ານນີ້ ໃນດ້ານ line ຕົວນີ້ ເພື່ອໃຫ້ເຮົາແຕ້ມໄດ້ງ່າຍຂຶ້ນ ຄືເຮົາຕ້ອງເປີດຕົວນີ້ເປັນ highlight ໃຫ້ເປັນສີຂາວ ມາຕົວນີ້ປະມານ 10 ແລ້ວລົງຮູບຕົວນີ້ປະມານ 10 ກົດ escape ອອກໄປ ໃຊ້ຄຳສັ່ງ start ຫຼືຕົວຄຳສັ່ງ arc ຕົວໂຄ້ງຕົວນີ້ ໃຊ້ຈຸດນີ້ມາຫາຈຸດນີ້ ແລ້ວໂຄ້ງໄປຫາຈຸດນີ້ ຈະປະມານນີ້. ຄລິກໝາຍຖືກ ໝູນມາເບິ່ງກໍໄດ້. ຕົວນີ້ກໍຄລິກ ໃຊ້ຄຳສັ່ງ modify and sweep ຕົວນີ້ ແລ້ວຄລິກໝາຍຖືກອີກເທື່ອໜຶ່ງ ກໍຈະສັງເກດເຫັນວ່າປະຕູຕົວນີ້ຈະເຈາະຫຼ່ຽມໃຫ້ມັນງາມ. ພວກນີ້ຄືກັນ ຕົວທີ່ຢູ່ທາງຂ້າງຕົວນີ້ ຄລິກໄປທີ່ create void form void sweep displace ເຖິງນີ້ຄືກັນ. ຄລິກໄປທີ່ລາຍ ເປີດເປັນໄຮໄລຄືເກົ່າ ຕ້ອງເປີດເປັນໄຮໄລ ຄລິກໄປທີ່ໝາຍຖືກຕົວນີ້ ໄປທີ່ Modify Sweep ໄປທີ່ Edit Profile ຕົວນີ້ກໍຄື 10 ຄືເກົ່າ ສ່ວນຕົວນີ້ລົງມາ 10 ຄືເກົ່າ ໃຊ້ຄຳສັ່ງ Arc ແທກຕົວນີ້ມາ ຄລິກໝາຍຖືກ ໝາຍຖືກຕົວທີສອງ ໂອເຄ ຈະໄດ້ແລ້ວ. ຕໍ່ໄປຕົວຢູ່ລຸ່ມແມ່ນເຮັດຄືກັນ ໄປທີ່ Create Point From Void Sweep Pick Place ໂອເຄ ຕ້ອງຖືກເສັ້ນນີ້ນະ ຖ້າເປັນເສັ້ນຕົວລຸ່ມນີ້ມັນຈະບໍ່ຕໍ່ ແລ້ວມັນຈະບໍ່ລັນໃຫ້ເຮົາ ຄລິກແລ້ວກໍ Delete ເຂົ້າໄປ ຈະຢູ່ໃນປະມານຕົວນີ້ເນາະ. ຕົວນີ້ເວລາທີ່ເຮົາຈະແຕ້ມ ຄລິກໄປດ້ານລາຍຕົວນີ້ ຖ້າຈະແຕ້ມຄືເກົ່າ ມັນອາດຈະບໍ່ຖືກ ເພາະເຂົາຈະມາແຕ້ມຢູ່ໃນດ້ານຕົວນີ້. ເວລານີ້ເຮົາຕ້ອງໄປເບິ່ງຢູ່ໃນເປັນຜັງ ຄື Left Level ຕົວນີ້ ແລ້ວເຮົາຈຶ່ງຈະມາແຕ້ມໃຫ້ມັນຄືກັບຕົວຢູ່ໃນ ຕົວທີ່ມົວໆຢູ່ໃນຕົວນີ້ ຄລິກທີ່ໝາຍຖືກຕົວນີ້ ແລ້ວເລືອກຄຳສັ່ງ Edit Profile ກົດ Escape ອອກໄປ ຄລິກຕົວນີ້ໄປຫານີ້ ກົດ Escape ເລືອກຄຳສັ່ງ Arc ຈັບຕົວນີ້ມາຫາຕົວນີ້ ໂຄ້ງມາ ຕົວນີ້ ກົດ Escape ອອກໄປ ກົດໝາຍຖືກ ມັນຈະເຕືອນ ເພາະວ່າເສັ້ນຂອງເຮົາມັນອາດຈະບໍ່ຕໍ່ເນື່ອງ ກົດ Continue ແລ້ວໃຊ້ຄຳສັ່ງ Trim ຕໍ່ເສັ້ນ ໄດ້ແລ້ວ ກົດ Modify and Sweep ຄລິກໝາຍຖືກ ເບິ່ງຮູບ 3D ໂອເຄ ມັນຈະເຈາະໄດ້ແລ້ວ ໄປເບິ່ງ ເປີດເປັນສີ ທີນີ້ປະຕູຈະໄດ້ຕາມໃຈທີ່ເຮົາຕ້ອງການແລ້ວ ໄປທີ່ດ້ານ Exterior ຕົວນີ້ຄືເກົ່າ ແລ້ວໄປແທກຂະໜາດເພື່ອໃຫ້ປະຕູຂອງເຮົາຍືດຂະໜາດຕາມໃຈທີ່ເຮົາຕ້ອງການ ແທກໄວ້ ເວລາທີ່ເຮົາແທກໄດ້ ກະແຈຕົວນີ້ຕ້ອງລັອກໄວ້ ລັອກໄວ້ເນາະ. ຖ້າເຮົາບໍ່ລັອກກະແຈຕົວນີ້ ສະແດງວ່າເວລາທີ່ເຮົາແທກໄດ້ ເຮົາໄປຕ້ອງການຂະໜາດຂອງປະຕູຕົວນີ້ມັນໃຫຍ່ຂຶ້ນ ມັນຈະບໍ່ໃຫຍ່. ສະນັ້ນເຮົາຕ້ອງໄດ້ລັອກຕົວນີ້ໄວ້ ກົດ Escape ຕິດຕົວນີ້ລັອກໄວ້ຄືເກົ່າ. ໄປທີ່ຄຳສັ່ງ Family and Type ລອງເບິ່ງວ່າປະຕູເຮົາຈະຂະຫຍາຍຂຶ້ນບໍ່. ສົມມຸດປະຕູຕົວນີ້ສູງ 2 ແມັດ 5 Apply ໂອເຄ ປະຕູຈະສູງອອໂຕເມຕິກໃຫ້ເຮົາ. ແຕ່ຖ້າເຮົາບໍ່ແທກຂະໜາດພວກນີ້ ເວລາທີ່ເຮົາມາປ້ອນຄ່າຢູ່ໃນບ່ອນນີ້ ມັນຈະບໍ່ສູງ. ສະນັ້ນເຮົາຕ້ອງໄດ້ແທກ ແລ້ວກໍລັອກກະແຈໄວ້ ມັນຈຶ່ງສູງ. ຕົວນີ້ຄືກັນ 80 ຖ້າເຮົາຢາກເອົາເປັນ 90 ກໍກົດ 90 Apply ກົດ 90 ກໍ Apply ເຂົ້າໄປ ມັນຈະໄດ້ຄືກັນ. ແຕ່ຕົວນີ້ເອົາເປັນ 800 ກົດໂອເຄ. ຕໍ່ໄປເຮົາໄປເບິ່ງຢູ່ໃນພື້ນຖານ ຄື Left Level ຕົວນີ້. ແນ່ນອນປະຕູຕ້ອງມີຕົວເສັ້ນການຂາຍເປັນຕົວອ້າງອີງ. ສະນັ້ນ ເຮົາຕ້ອງໄດ້ໄປຂີດເສັ້ນຕົວນັ້ນ ຄືຄລິກໄປທີ່ Annotate ແລ້ວໃຊ້ຄຳສັ່ງຕົວນີ້ Symbolize Line ຕົວນີ້ ຄືຕົວຂີດເປັນຂອບ ຄືປະຕູເຮົາ ໂຕນີ້ເປັນ 720 ເນາະ ມາໂຕນີ້ຕ້ອງເປັນ 720 ຄືກັນ ພິມເຂົ້າໄປເລີຍ 720 ເດີ້. ຈະຢູ່ໃນລະດັບແບບນີ້ ແມ່ນບໍ່? Ctrl Z 720 ແມ່ນຢູ່ເນາະ. ມາໂຕນີ້ ຈະໃຊ້ຄຳສັ່ງ arc ປິດຈາກໂຕນີ້ມາຫາຂອບໂຕນີ້ ໂອເຄ ຈາກຂອບໂຕນີ້ ຂຶ້ນມາຫາຂອບໂຕນີ້ ມັນບໍ່ຊື່ ສະແດງວ່າເບື້ອງໜຶ່ງມັນຍາວ ແລະ ເບື້ອງໜຶ່ງມັນສັ້ນ ສະແດງວ່າໄປແທກຕົວໃໝ່ ຄືໂຕນີ້ມາຫາໂຕນີ້ 720 ໂຕນີ້ມາຫາໂຕນີ້ ໂອ້ 620 ເນາະ ສະແດງວ່າຂຶ້ນໄປ ແທກໃໝ່ 720 ໂອ້ 720 ຄືກັນເນາະ ໄປທີ່ Annotate ທີ່ Chain ໂອເຄ ເອົາໃໝ່ ໄປທີ່ Annotate ທີ່ຄຳສັ່ງເກົ່າ ແລ່ນຕົວນີ້ມາຕົວນີ້ ແຕ່ເຮົາຕ້ອງໄດ້ໃຊ້ຄຳສັ່ງ arc ຕົວນີ້ຈຶ່ງໄດ້ ໂຄ້ງປະມານນີ້ ລົບໄປ ເສັ້ນຕົວນີ້ ດຶງລາກລົງມາ ໂອເຄ ປະມານນີ້ ໃຊ້ຄຳສັ່ງ trim ຕໍ່ຕົວນີ້ ເອົາປະມານນີ້ກໍໄດ້ ແລ້ວກົດເປີດໄຟລ໌ ເຊບປະຕູຕົວນີ້ເປັນ Family ຂອງເຮົາ ປະໄວ້ເລີຍ ໄປທີ່ Family ເຂົາຈະເຊບໄວ້ຢູ່ໃນ Desktop ຕົວນີ້ ຄືເຂົາຈະຂຽນວ່າ Door Door 1 ເຊບ Load into project ໂຫຼດໄປຢູ່ໃນໂປຣເຈັກຂອງເຮົາ ໂຫຼດມາໃຊ້ງານຕົວນີ້ເນາະ. ເວລາໂຫຼດມາ ມັນມີແຕ່ໄປວາງໃສ່ ໂອເຄ ວາງໃສ່ເນາະ ວາງໃສ່ຕົວນີ້ ຫຼືເວລາທີ່ເຮົາຄລິກໄປທີ່ຄຳສັ່ງ Door ແລ້ວມັນຈະເຫັນ Door ມາຢູ່ໃນນີ້ ເປັນ Door 1 ຕົວທີ່ເຮົາແຕ້ມໄປເມື່ອກີ້ນີ້ ມັນຈະໄດ້ມາຢູ່ໃນ Family ຂອງເຮົາເລີຍ. ເຂົ້າໄປທີ່ແຜນຜັງ ຕົວນີ້ຈະເປັນແຜນຜັງຊັ້ນທີໜຶ່ງ. ຈະເປັນປະຕູຕົວນີ້ ຕົວທີ່ເຮົາແຕ້ມເມື່ອກີ້ນີ້ຈະເປັນປະຕູ. ໂອເຄ ການແຕ້ມປະຕູກໍຈະປະມານນີ້. ຖ້າຜູ້ໃດມີຄຳຖາມ ຫຼື ຢາກຖາມຫຍັງກໍຄອມເມັນເຂົ້າມາໄດ້ ກໍຈະເຮັດເປັນວິດີໂອເຂົ້າໄປ.